ສະບາຍດີທຸກຄົນ, ຂ້ອຍຊື່ຊາ, ອາຍຸ 27 ປີ, ເປັນຊ່າງໄມ້, ຮັບເຮັດເຟີນີເຈີໃນເຮືອນ. ໃນມື້ໜຶ່ງ ຂ້ອຍໄດ້ຮັບງານຢູ່ແຂວງແຂວງໜຶ່ງ, ເຊິ່ງຂ້ອຍເປັນຫົວໜ້າງານ. ຂ້ອຍຈຶ່ງໄດ້ອອກໄປປະເມີນງານວ່າເຮົາຄວນແລ້ວຈັກເດືອນ. ຫຼັງຈາກທີ່ຂ້ອຍຮອດໜ້າງານແລ້ວ, ຂ້ອຍໄດ້ປະເມີນງານວ່າພວກເຮົາແລ້ວກ່ອນ 3 ເດືອນ, ເພາະວ່າເຮືອນມັນບໍ່ຄ່ອຍໃຫຍ່. ຂ້ອຍໄດ້ສັ່ງລູກນ້ອງອີກສາມຄົນເກັບອຸປະກອນເຮັດວຽກ ແລະ ເຄື່ອງຂອງໃຊ້ທີ່ຈຳເປັນ ເພື່ອພວກເຮົາຈະໄດ້ມາເຮັດວຽກ. ແລະ ມາມື້ໜຶ່ງ ຂ້ອຍໄດ້ພາລູກນ້ອງຂ້ອຍສັງສັນເລັກນ້ອຍ, ແຕ່ມັນຈະມີຜູ້ໜຶ່ງຈະບໍ່ຄ່ອຍສັງສັນກັບໝູ່, ມັກຈະຄອບອອກໄປນອກ. ເຊິ່ງຄົນນັ້ນມີຊື່ວ່າຕັອກ. ໝູ່ໃນກຸ່ມອາດຈະຄິດວ່າລາວຕິດສາວໃນບ້ານ, ແຕ່ກໍເລີຍບໍ່ໄດ້ຄິດຫຍັງຫຼາຍ. ຂ້ອຍກໍເລີຍຄິດໄດ້ວ່າ ຕັອກໄປຫາສາວຕັ້ງແຕ່ແລງຈຳເຊົ້າທຸກມື້. ສີໜ້າຂອງລາວເລີ່ມປ່ຽນໄປ, ຄືຄົນບໍ່ມີຊີວິດຊີວາ. ຂ້ອຍກໍເລີຍວ່າຢອກຕັອກໄປວ່າ ຫາສາວໃໝ່ເຫັນແດ່ຫວາ, ບໍ່ເຫັນໜ້າຈັກເທື່ອ. ຕັອກໄດ້ຍິ້ມເຂີນໆ ແລະ ຕອບຂ້ອຍວ່າ ຜູ້ສາວເປັນຄົນຂີ້ອາຍ ແລະ ບໍ່ຄ່ອຍປາກນຳໃຜ. ມາມື້ໜຶ່ງ ຂ້ອຍໄດ້ໃຫ້ລູກນ້ອງຂ້ອຍພັກວຽກ ເພາະວ່າມັນເປັນວັນສິນ ຈຶ່ງບໍ່ໄດ້ມີການເຮັດວຽກ, ເລີຍບໍ່ມີຫຍັງເຮັດ. ພວກເຂົາເລີຍພາກັນຕັ້ງວົງກິນເຫຼົ້າຕັ້ງແຕ່ສວຍຈົນຮອດແລງ. ພໍກິນໄດ້ຈົນເມົາແລ້ວ, ຕັອກກໍໄດ້ຂໍໄປອາບນ້ຳປ່ຽນເຄື່ອງເພື່ອຈະໄປຫາສາວ. ພວກຂ້ອຍໃນວົງກໍເລີຍລົມກັນວ່າຈະລັກນຳຕັອກໄປ ເພື່ອຈະໄປເບິ່ງຜູ້ສາວຕັອກ. ຫຼັງຈາກນັ້ນ ຕັອກກໍໄດ້ຄອບອອກໄປນອກ. ພວກຂ້ອຍກໍເລີຍນັດກັນວ່າອີນຳໄປ ເພື່ອຄວາມຢາກຮູ້ຢາກເຫັນ. ພໍຮອດຂ້າງວັດ, ຕັອກກໍໄດ້ຫາຍໄປກັບຄວາມມືດ, ເພາະວ່າພວກຂ້ອຍແລ່ນນຳກໍບໍ່ເຫັນແມ້ເງົາຕັອກ. ຖ້າຈະເຫັນກໍເຫັນແຕ່ເຮືອນຮ້າງສອງຫຼັງ. ພວກຂ້ອຍກໍເລີຍຕັດສິນໃຈເຂົ້າໄປໃນເຮືອນຮ້າງ, ແຕ່ກັບໄດ້ຍິນສຽງຕັອກ. ກໍເລີຍນຳຕາມສຽງທີ່ໄດ້ຍິນໄປ. ພໍເຂົ້າໄປເຫັນຕັອກ ກໍຕົກໃຈ ເພາະວ່າຕັອກນອນຢູ່ກັບພື້ນປາກຄົນດຽວ. ພໍພວກເຮົາຮ້ອງກໍບໍ່ໄດ້ສະຕິ. ພວກເຮົາກໍເລີຍແລ່ນອອກມາວັດ ເພື່ອຈະຮ້ອງເຈົ້າອາວາດວັດນັ້ນໄປຊ່ວຍ. ພໍເຈົ້າອາວາດວັດເພິ່ນໄດ້ຍິນສຽງຄວາມຊ່ວຍເຫຼືອ, ເພິ່ນກໍຮີບຫຸ້ມຜ້າ ແລ້ວຈັບເອົານ້ຳມົນຮີບໄປບ່ອນທີ່ຕັອກຢູ່. ພໍເພິ່ນໄປຮອດ, ເພິ່ນກໍພະນົມມື ແລະ ໃນປາກເພິ່ນຈົ່ມຄາຖາຫຍັງສັກຢ່າງ. ຫຼັງຈາກນັ້ນເພິ່ນກໍເອົານ້ຳມົນຫົດໄປຕາມຕົວຕັອກ. ຜ່ານໄປ 2-3 ນາທີ ຕັອກກໍໄດ້ສະຕິ. ຕັອກກໍໄດ້ບອກວ່າ ຂ້ອຍມາເຮັດຫຍັງຢູ່ນີ້? ພໍເຈົ້າອາວາດໄດ້ຍິນ, ເຈົ້າອາວາດກໍໄດ້ບອກວ່າ ຄືນນີ້ນອນວັດກ່ອນກໍໄດ້, ບໍ່ໃຫ້ກັບເທື່ອ, ຕອນເຊົ້າລະຄ່ອຍກັບແຕ່ເຊົ້າ, ເຄື່ອງນອນຈະໃຫ້ຈົວນ້ອຍຊອກໃຫ້. ພວກຂ້ອຍກໍເລີຍຢ້ານກັບເຫດການທີ່ເກີດຂຶ້ນ, ເລີຍວ່າຈະພາກັນນອນວັດ. ພໍມາຮອດວັດ, ພວກຂ້ອຍກໍກຽມເຄື່ອງກຽມຂອງນອນຕາມປົກກະຕິ ຈົນພໍຮອດເຊົ້າ ເພື່ອຈະໄດ້ລ້າງໜ້າລ້າງຕາກັບໄປບ່ອນເຮັດວຽກ. ແຕ່ຂ້ອຍກໍຄາໃຈວ່າເປັນຫຍັງເຫດການແບບນີ້ຈຶ່ງເກີດຂຶ້ນກັບພວກຂ້ອຍ. ຂ້ອຍກໍເລີຍຕັດສິນໃຈຖາມເຈົ້າອາວາດວັດ, ແລ້ວເຈົ້າອາວາດວັດກໍໄດ້ຕອບມາວ່າ ເມື່ອກ່ອນມີສອງຜົວເມຍຢູ່ນຳກັນຕາມປົກກະຕິ. ມາມື້ໜຶ່ງຜົວຂອງລາວໄດ້ເກີດອຸບັດຕິເຫດ ເລີຍເຮັດໃຫ້ເສຍຊີວິດ, ແລ້ວຈຶ່ງເຮັດໃຫ້ລາວນັ້ນເປັນແມ່ໝ້າຍ, ຈຶ່ງເຮັດໃຫ້ລາວອາໄສຢູ່ຄົນດຽວ. ແຕ່ຮູບຮ່າງຂອງລາວງາມ, ຈຶ່ງເປັນແນວຫຼໍ່ຕາຫຼໍ່ໃຈຂອງບ່າວນ້ອຍບ່າວໃຫຍ່ຕາມບ້ານ, ແຕ່ລາວກໍບໍ່ໄດ້ຫຼິ້ນນຳໃຜ. ຈຶ່ງເຮັດໃຫ້ເຫດການນີ້ເກີດຂຶ້ນກັບລາວ. ມີຊາຍສອງຄົນລັກຂຶ້ນເຮືອນລາວ ເພື່ອຈະໄປລັກເງິນຄຳ, ເລີຍມາເຈີແມ່ໝ້າຍຄົນນີ້, ກໍເລີຍພະຍາຍາມຂົ່ມຂືນແລ້ວຂ້າ, ເຮັດໃຫ້ແມ່ໝ້າຍຄົນນີ້ເສຍຊີວິດ. ແຕ່ວິນຍານຂອງລາວກັບບໍ່ໄປໃສ, ຍັງວົນວຽນຢູ່ຕາມເຮືອນນັ້ນຢູ່. ພໍມີຜູ້ຊາຍໜ້າຕາດີຍ່າງກາຍແຖວນັ້ນ, ແມ່ໝ້າຍຄົນນີ້ຈະໄດ້ອຳເອົາ ເພື່ອຢາກໄດ້ເປັນຜົວ. ມີຊາຍບໍ່ໜ້ອຍທີ່ຖືກແມ່ໝ້າຍຄົນນີ້ຫຼອກ, ແຕ່ວ່າຕັອກໂຊກດີທີ່ໝູ່ນຳມາ, ເລີຍເຮັດໃຫ້ຕັອກລອດຕາຍຢ່າງຫງຸດຫງິດ.